ສະບາຍດີຄືເກົ່າພີ່ນ້ອງ. ມື້ນີ້ບໍ່ມີຫຍັງຫຼາຍເນາະ ມີແຕ່ວ່າມາຣີວິວລົດໃຫ້ເບິ່ງຄືເກົ່າເນາະ. ລົດເຂົ້າມາໃໝ່ເດີພີ່ນ້ອງເອີ. ດຽວລາຍລະອຽດເຮົາຊິມາເບິ່ງກັນໃນຕົວຈິງເລີຍເນາະ. ລົດຄັນນີ້ໄລ່ມາແຕ່ສະຫວັນນະເຂດເດີ ລົດມືສອງເດີພີ່ນ້ອງເດີ. ສະພາບຈັບດີສີຜ່ານ ເອກະສານກະ 100 ເນາະ. ດຽວມາເບິ່ງຕົວຈິງກັນເລີຍວ່າຊິເປັນແນວໃດເນາະພີ່ນ້ອງເນາະ. ອຸ້ຍ ສີແດງລຳພີ່ນ້ອງເອີຍ ເຂົ້າໃໝ່ລຳນີ້. ຄ່ອນຂ້າງຈະເຫຼື້ອມ ຈະໃສ ຍັງເງົາ ຍັງງາມຢູ່ເດີພີ່ນ້ອງເອີ. ສະຫວັນນະເຂດ 5774 ເອກະສານມີຄົບ ຕຸ້ມເຫຼືອງ ບັດແຂງ. ຈັບດີ ແຕ່ວ່າສີຢາກຫຼອກແດ່ເນາະ ລົດມືສອງ ພີ່ນ້ອງເອີຍ. ສະພາບໃຊ້ງານໜ້ອຍເນາະ ຕາກະຍັງ ໂອ້ ໃສ ໃສປານນ້ຳເນາະພີ່ນ້ອງເນາະ. ຈັກກະຍັງ ໂອ້ ບໍ່ໃຫ້ເວົ້າຄວາມໃໝ່ ຄືລົດບໍ່ທັນໄດ້ຂີ່ພີ່ນ້ອງເອີຍ. ດິສເບຣກຢ່າງດີ ລ້ຽວຍັງເດີມເບິດເນາະ. ສະພາບຈັບດີ ສີເຫຼື້ອມຈາກໂຮງງານເດີພີ່ນ້ອງເດີ. ລົດຄັນນີ້ບໍ່ທັນໄດ້ຕີໄດ້ຕອງບ່ອນໃດເນາະ. ຍັງໃໝ່ ຍັງເດີມ ຍັງງາມ. ມາຟັງສຽງເບິ່ງ. ໂອ້ ສຸດນິ້ມຄຳນິ້ວເດີພີ່ນ້ອງ ລົດມືສອງເນາະ. ໂອ້ ພຣີເຊັນເຕີນ້ອຍມາແລ້ວ. ໄຟລ້ຽວຊ້າຍ ລ້ຽວຂວາກະມີ. ໂອ້ຍ ແກ່ກຳລັງ ເອົາເບິ່ງບາດນີ້ ເອົາງາມສ່ຳໃດບາດນີ້. ເອົາ ໃຜສົນໃຈກະລອງທັກທາຍ ສະບາຍດີເດີພີ່ນ້ອງເດີ. ລົດຢູ່ປາກເຊເຮົາເນາະ ລົດຢູ່ປາກເຊ. ຈັບນິ້ມໆເລີຍ ຢູ່ປາກເຊ ແຖວຄລີນິກເຊໂດນ ຕິດຕໍ່ມາທາງໃດກະໄດ້ເນາະ. ເປັນວອດແອັບ ຫຼືເປັນເຟສບຸກເນາະ ຖາມເບິ່ງຊື່ໆກະໄດ້ ບໍ່ຊື້ບໍ່ເປັນຫຍັງ. ບໍ່ຊື້ບໍ່ເປັນຫຍັງພີ່ນ້ອງເອີຍ ຖາມເບິ່ງກັນໄດ້ ໃຜຕ້ອງການໃຫ້ພີ່ນ້ອງທີໜຶ່ງ. ເອົາເນາະ ອອກທັກທາຍສະບາຍດີເຂົ້າມາເບິ່ງ. ທ້າຍນີ້ກະຝາກກົດໄລກົດແຊເດີພີ່ນ້ອງເດີ. ໃຜເບິ່ງຄລິບນີ້ ໃຜແຊຄລິບນີ້ ໃຜໄລຄລິບນີ້ກະຂໍໃຫ້ລ່ຳໃຫ້ລວຍ ໃຫ້ຖືກຫວຍລວຍເດີ ຄືເພິ່ນວ່າເນາະ. ຢາກໄດ້ສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນໝາຍ ຄືຄູບາອາຈານເພິ່ນວ່າເນາະ. ເອົາ ມີສ່ຳນັ້ນຫຼາຍ ຄລິບໜ້າກະຈັ່ງເວົ້າກັນໃໝ່ເນາະ.